ສອງ ການປະຕິບັດແຜນພັດທະນາ, ການປະຕິບັດແຜນງົບປະມານແຫ່ງລັດ ໄດ້ສືບຕໍ່ເອົາໃຈໃສ່ປະຕິບັດແຜນງົບປະມານແຫ່ງລັດຕາມທິດບຸກທະລຸ ແລະ ເປັນເຈົ້າການສູງກວ່າເກົ່າ ໂດຍຫັນເປັນທັນສະໄໝ ແລະ ກໍພັດທະນາເຄື່ອງມືເກັບລາຍຮັບ ຄຽງຄູ່ກັບການຂະຫຍາຍຖານລາຍຮັບ, ເພີ່ມທະວີການກວດກາຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງລາຍຮັບງົບປະມານ ເປັນຕົ້ນ ການລັກລອບໜີພາສີ, ຫຼົບຫຼີກອາກອນ ແລະ ພ້ອມນັ້ນກໍໄດ້ມອບຄວາມຮັບຜິດຊອບໃຫ້ທ້ອງຖິ່ນເປັນເຈົ້າການຫຼາຍຂຶ້ນ, ເຊິ່ງຜ່ານການຈັດຕັ້ງປະຕິບັດບັນດາມາດຕະການດັ່ງກ່າວ ເຮັດໃຫ້ສາມາດເກັບລາຍຮັບໄດ້ເກີນແຜນ 5 ປີຊ້ອນ, ອັນພົ້ນເດັ່ນ ການຂາດດຸນງົບປະມານຫຼຸດລົງ ແລະ ກ້າວໄປສູ່ການເກີນດຸນ ຈາກຂາດດຸນ 1% ໃນເມື່ອກ່ອນ ມາເປັນເກີນດຸນ 1.4% ໃນປັດຈຸບັນ. ໜີ້ສິນຫຼຸດລົງຈາກ 112% ຂອງ GDP ໃນປີ 2022 ມາເປັນ 88% ຕໍ່ GDP ໃນປີ 2025. ລາຍລະອຽດໄດ້ສັງລວມດັ່ງນີ້: ໜຶ່ງ ດ້ານລາຍຮັບງົບປະມານ ໄລຍະ 5 ປີຜ່ານມາແມ່ນປະຕິບັດໄດ້ 215 ພັນຕື້ກວ່າກີບ, ເທົ່າກັບ 140% ຂອງແຜນການ 5 ປີ ຫຼື ເທົ່າກັບ 18.65% ຂອງ GDP. ຄາດຄະເນໝົດປີ 2025 ຈະປະຕິບັດໄດ້ 77 ພັນກວ່າຕື້ ເທົ່າກັບ 114% ຂອງແຜນປີ ຫຼື ເທົ່າ 20% ຂອງ GDP. ສອງ ດ້ານລາຍຈ່າຍ ຄາດວ່າຈະສາມາດປະຕິບັດໄດ້ລາຍຈ່າຍທັງໝົດ 233 ພັນກວ່າຕື້ກີບ ເທົ່າກັບ 123% ຂອງແຜນ 5 ປີ ແລະ ເທົ່າ 17.27% ຂອງ GDP. ຄາດຄະເນໝົດປີ 2025 ແມ່ນຈະປະຕິບັດໄດ້ຕາມແຜນທີ່ສະພາໄດ້ຮັບຮອງ 71,850 ຕື້ກີບ ເທົ່າກັບ 19.16% ຂອງ GDP. ເຊິ່ງລາຍຈ່າຍສ່ວນໃຫຍ່ແມ່ນໄດ້ສຸມໃສ່ລາຍຈ່າຍບຸລິມະສິດຂອງລັດຖະບານ ເປັນຕົ້ນ ການເບີກຈ່າຍເງິນເດືອນ, ເງິນອຸດໜູນຄ່າຄອງຊີບ, ເງິນນະໂຍບາຍຕໍ່ພາກສ່ວນທີ່ກ່ຽວຂ້ອງ, ການຊຳລະໜີ້ສິນຕາມຂໍ້ຜູກພັນສັນຍາ, ລາຍຈ່າຍຮັບໃຊ້ວັນສຳຄັນຂອງພັກຂອງຊາດ ແລະ ການເຄື່ອນໄຫວຂອງບັນດາກົງຈັກພາກລັດ ແລະ ອື່ນໆ. ສາມ ໄດ້ສືບຕໍ່ແກ້ໄຂໜີ້ສິນ ໂດຍສຸມໃສ່ການເຈລະຈາເລື່ອນຊຳລະໜີ້, ການອອກພັນທະບັດລະດົມທຶນ, ການຈັດເກັບເງິນກູ້ຢືມຕໍ່, ຈຳກັດການກູ້ຢືມໃໝ່ທີ່ບໍ່ມີປະສິດທິຜົນ, ໄດ້ຄົ້ນຄວ້າປັບໂຄງສ້າງໜີ້ ແລະ ອື່ນໆ, ເຮັດໃຫ້ຄວາມກົດດັນດ້ານໜີ້ສາທາລະນະຫຼຸດລົງ ແລະ ໄດ້ສ້າງຄວາມເຊື່ອໝັ້ນຂອງປະເທດເຮົາຄ່ອຍໆດີຂຶ້ນ. ພ້ອມນີ້ກໍໄດ້ເອົາໃຈໃສ່ແກ້ໄຂໜີ້ສິນການລົງທຶນຂອງລັດດ້ວຍຮູບແບບຕ່າງໆ, ໂດຍສະເພາະແມ່ນການແກ້ໄຂໜີ້ໄພພິບັດ ແລະ ເພີ່ມງົບປະມານແກ້ໄຂວຽກງານດັ່ງກ່າວ, ການອວຍໜີ້ສາມແຈ, ການອອກພັນທະບັດຊຳລະໜີ້ໃນແຕ່ລະໄລຍະ, ໄດ້ຄົ້ນຄວ້ານະໂຍບາຍຫັນໜີ້ເປັນທຶນ, ຄົ້ນຄວ້າຮູບແບບການແກ້ໄຂໜີ້ແບບມີສ່ວນລົບ